ສະບາຍດີເດີທຸກຄົນ ຢູ່ກັບຂ້ອຍຄືເກົ່າເນາະ ເຊຟທອນ. ມາ ມື້ນີ້ທອນຊິພາທຸກຄົນມາຕົ້ມນ້ຳສະໝຸນໄພຂາຍເດີບາດນີ້. ນ້ຳທີ່ທອນຊິຕົ້ມໃນມື້ນີ້ນັ້ນກໍຄືນ້ຳເກັກຮວຍເດີທຸກຄົນເດີ. ພໍດີວ່າມີເຊັດບັອກເນາະ ແລ້ວເພິ່ນສັ່ງນ້ຳເກັກຮວຍນຳ ທອນກໍເລີຍວ່າຊິມາຕົ້ມນ້ຳເກັກຮວຍມື້ນີ້. ມື້ນີ້ທອນຊິຕົ້ມຢູ່ປະມານສອງໝໍ້ເນາະ ປະມານ 40 ຂວດປະມານນີ້ແຫຼະ. ຫຼັງຈາກນັ້ນເຮົາກໍມາຕຽມວັດຖຸດິບກັນເລີຍທຸກຄົນເນາະ. ສິ່ງແລກເລີຍນັ້ນກໍຄືເມັດເກັກຮວຍເດີທຸກຄົນ. ທອນກໍຊິເອົາມາທຸບແບບນີ້ເນາະ ທຸບແມ່ນຊິບໍ່ໄດ້ທຸບໃຫ້ມັນແຕກລະອຽດນະທຸກຄົນ ທຸບແຄ່ໃຫ້ເປືອກມັນແຕກແຄ່ນັ້ນເອງ. ໜຶ່ງໝໍ້ທອນຊິໃສ່ຢູ່ປະມານ 16 ເມັດປະມານນີ້ເນາະ. ຕໍ່ມານັ້ນກໍຄືສະເອັມເນາະທຸກຄົນ. ສະເອັມນີ້ທອນກໍຊິໃສ່ໝໍ້ໜຶ່ງຢູ່ປະມານ 8 ຫາ 10 ຊິ້ນເນາະ ແລ້ວແຕ່ຊິ້ນນ້ອຍກັບຊິ້ນໃຫຍ່ເນາະ ປະມານນີ້. ແລ້ວກໍອັນສຸດທ້າຍເລີຍທຸກຄົນ ນັ້ນກໍຄືດອກເກັກຮວຍ. ດອກເກັກຮວຍທອນຊິໃສ່ຢູ່ 100 ກຣາມຕໍ່ໜຶ່ງໝໍ້ປະມານນີ້. ແຕ່ເວລາຕົ້ມແມ່ນທອນຊິບໍ່ໄດ້ລົງທີດຽວກັນເລີຍເດີ ທອນຊິລົງເປັນສອງເຊັດເນາະ. ເຊັດແລກທອນຊິລົງສະເອັມກັບເມັດເກັກຮວຍກ່ອນ. ຫຼັງຈາກທີ່ວ່ານ້ຳເຮົາເດືອດແລ້ວ ທອນກໍຊິເອົາສະເອັມກັບເມັດເກັກຮວຍນີ້ລົງໄປກ່ອນ. ຈາກນັ້ນເປີດໄຟເບົາໆ ປະໄວ້ປະມານ 5 ນາທີ ຈົນໃຫ້ນ້ຳມັນປ່ຽນສີເປັນສີແບບນີ້. ແລ້ວຫຼັງຈາກນັ້ນທອນກໍຊິເອົາດອກເກັກຮວຍນີ້ລົງໄປເລີຍ. ແລ້ວເປີດໄຟເບົາໆ ແຄ່ພໍເດືອດ ປະໄວ້ປະມານ 10 ນາທີ ຈົນກວ່າດອກເກັກຮວຍເພິ່ນຊິຄາຍສີອອກມາເບິດແບບນີ້. ຫຼັງຈາກນັ້ນທອນກໍຊິປິດໄຟໄວ້ອີກປະມານ 10 ນາທີເນາະທຸກຄົນ. ຫຼັງຈາກນັ້ນເຮົາຈັ່ງຄ່ອຍມາເບິ່ງ ແລ້ວກໍຊິມາກອງ. ການກອງກໍຄືເຮົາຊິກອງເອົາເສດທີ່ເຮົາຕົ້ມໄປນະອອກໄປທັງໝົດ ແມ່ນຊິເອົາແຄ່ນ້ຳເພື່ອຊິໄປປະສົມນ້ຳຕານ. ນ້ຳຕານແມ່ນທອນຊິໃສ່ໜຶ່ງໝໍ້ເນາະທຸກຄົນ. ຊິມີນ້ຳຕານຊາຍຂາວຢູ່ປະມານ 800 ກຣາມ ແລ້ວກະນ້ຳຕານກວດຢູ່ປະມານ 400 ກຣາມ. ລວມໆແລ້ວກະສອງຢ່າງກະປະມານ 1,200 ກຣາມ ຕໍ່ໜຶ່ງໝໍ້ ຕໍ່ນ້ຳ 30 ລິດເດີ. ຫຼັງຈາກທີ່ວ່ານ້ຳຕານລະລາຍແລ້ວ ທອນຊິມາກອງອີກເປັນລອບທີສອງ. ນີ້ກໍຊິເປັນລອບສຸດທ້າຍ ເພື່ອໄລ່ເສດໄລ່ຫຍັງທີ່ມັນຕົກຄ້າງ ແລະ ສີທີ່ໄດ້ອອກມາກໍຊິປະມານນີ້ເລີຍທຸກຄົນ.